ທ່ານຜູ້ເບິ່ງ ມື້ນີ້ບ່າວວີຊິພາໄປທ່ຽວເມືອງທ່າແຂກເນາະ ແຂວງຄຳມ່ວນ. ໄປ ຊິເປັນຈັ່ງໃດ ໄປເບິ່ງນຳກັນ. ບັດນີ້ນີ້ເຮົາຊິມາຖ້ຳຊ້າງເດີມື້ນີ້ເດີ. ບັນຍາກາດແຄມທາງເນາະ ຊິປະມານນີ້ ເປັນຖ້ຳທີ່ບໍ່ໄກຈາກຕົວເມືອງທ່າແຂກ. ຂີ່ເລາະມານີ້ ຊິເຫັນພາບບັນຍາກາດມ່ວນໆ ແຄມທາງ. ຖ່າຍ ຖ່າຍໂລດ ຖ່າຍໂລດ ຖ່າຍຍ່າງເຂົາ. ເດີ ເຮົາຊິມາເບິ່ງຖ້ຳ ນີ້ ມາເບິ່ງຖ້ຳ ຢູ່ຄົນດຽວບໍ່? ບ້ານຖ້ຳ ວິຖີຊີວິດເຂົາກໍປະມານນີ້ແຫຼະ ມ່ວນເນາະ. ອັນນີ້ຖ້ຳເຮົາມາ. ມັນຂຶ້ນຮອດເທິງຮອດຜາຮອດຕິແລ້ວຮອດຊ້າງແລ້ວບໍ່ມີໄຟໄດ້ລູກເອີຍ. ເອີ ໄຟມັນນັ້ນນະ. ເຈົ້າ ເຈົ້າ. ຄັນຈະຂຶ້ນເບິ່ງຊ້າງແລ້ວອັນນັ້ນເອົາ ມີແຕ່ຮອດນັ້ນນີ້ແຫຼະ. ມີທາງກັບພໍ່ເດ້ ເຈົ້າ ເດີນີ້ເດີ ຖ້ຳພະ ຖ້ຳພະ. ເຈົ້າ ມາເບິ່ງຖ້ຳພະນີ້ ຮອດແລ້ວ ຖ້ຳຊ້າງບ້ານພະ. ເຈົ້າ ນີ້ພາຂຶ້ນ ພາຂຶ້ນ ເບິ່ງຖ້ຳພະ ພີ່ນ້ອງເອີຍ. ຢູ່ເມືອງທ່າແຂກເດີ ແຂວງຄຳມ່ວນ. ບັນຍາກາດຍາມບ່າຍໆ ແລງໆ ຄ່ອຍຄ່ຳລົງແລງ ຊິປະມານນີ້ແຫຼະ. ຄັກ ເມື່ອຍຂາໜຶ່ງຢູ່ແລ້ວ. ຂັ້ນໄດນີ້ນັບບໍ່ໄດ້ເນາະ ບໍ່ໄດ້ນັບຈັກຂັ້ນ. ພໍເຮົາມາເຖິງປາກຖ້ຳກໍຊິປະມານນີ້ເນາະ. ນີ້ບັນຍາກາດ ແລ້ວກໍມີນ້ຳຕົກ. ນ້ຳຕົກຈັກໜ່ອຍ. ອັນນີ້ກໍມີພະເນາະ. ນີ້ຄື ຮູບປັ້ນຕ່າງໆເນາະ ຮູບປັ້ນຊ່າງສິນໄຊ ຊ່າງສິນໄຊຢູ່ນີ້ເດີ. ອັນນີ້ສິນໄຊ ສັງທອງ ສີໂຫ ຄົບເລີຍຢູ່ນີ້ເນາະ. ນີ້ຂຶ້ນຮອດນີ້ ກໍຊິເປັນຮູບເພິ່ນປັ້ນໄວ້. ໂອ້ຍ ພະຢູ່ນີ້ ຄືຊິຄ່ຳແດ່ເນາະ ມາຮອດນີ້ ພີ່ນ້ອງເອີຍ. ຖ້ຳພະນະ ຖ້ຳຊ້າງ. ເຂົາໄມ່ເປີດໄຟໃຫ້ເນາະ. ອັນນີ້ບັນຍາກາດອ້ອມໆ ເຮົາຫຼຽວລົງເຫັນກັບ ໂອ້ ວິວງາມ. ຖ້າຖ່າຍຮູບມຸມນີ້ ນີ້ບັນຍາກາດ ໂອ້ ເຮົາຊິເຫັນທົ່ງໄຮ່ທົ່ງນາເນາະ ຂຶ້ນມາເຫັນວິວ ວິວງາມໆ ເທິງ. ໂອ້ຍ ສວຍໆ ສວຍງາມ ອັນຕະການເລີຍ. ມັນໄປອີກຖ້ຳໜຶ່ງເນາະ ແຕ່ເຮົາຊິບໍ່ໄດ້ໄປ ມັນຄ່ຳລະ ມັນຄ່ຳ ມັນບໍ່ມີໄຟ. ເພິ່ນນີ້ໄປທາງຖ້ຳຊ້າງບໍ ເພິ່ນວ່າ ແມ່ເພິ່ນວ່າບໍ່ມີໄຟ. ນີ້ຂາລົງເນາະ ຂາລົງຖ້ຳ. ນ້ອງຄຳປະມານນີ້. ບັນຍາກາດດີຍາມມື້ແລງ. ນີ້ ອັນນີ້ພວກແມ່ເພິ່ນມາຖ້າ ໂອ້ຍ ຂຶ້ນເດີ ໃຜຊິມາທ່ຽວ ມາທ່ຽວເດີ ບ້ານຖ້ຳພະນີ້ ເມືອງທ່າແຂກ ແຂວງຄຳມ່ວນນີ້ ມາຫາເພິ່ນໂລດ ແມ່ເພິ່ນບໍລິການຕະຫຼອດຢູ່ນີ້ເນາະ. ຄັກ ບັນຍາກາດດີ ມາເລີຍ ມາເລີຍ ພີ່ນ້ອງຊາວໄທເຮົາ. ນີ້ແຫຼະ ພີ່ນ້ອງເພິ່ນນີ້. ນີ້ບັນຍາກາດທາງຂຶ້ນຖ້ຳພະເດີນີ້ເດີ. ນ້ຳກຳລັງມາວານນີ້ ມື້ນີ້ນ້ຳລົງແລ້ວ. ນີ້ບັນຍາກາດດຳໄຮ່ດຳນາ ພີ່ນ້ອງເອີຍ. ໂອ້ ຄັກ ເຂົາກຳລັງດຳນາພຸ້ນ. ບັນຍາກາດດີເລີຍ ໂອ້ຍ ຄັກໆໆໆໆ. ກຳລັງເມືອເນາະ ກັບຈາກໄຮ່ຈາກນາ. ຄັກ ຍາມມື້ແລງ. ບັນຍາກາດ ບັນຍາກາດດີ ດີ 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 ຄັກໆໆໆ. ກຳລັງດຳນາເດີພີ່ນ້ອງເດີ. ອະນຸຍາດຖ່າຍຮູບເດີແມ່ຕູ້ເອີຍ. ປ້າວ ກ້າງາມແທ້ວະ. ຄັກໆໆໆ. ໂອ້ຍ ບັນຍາກາດພີ່ນ້ອງເອີຍ. ນີ້ເດີ ມາເບິ່ງ ຂ້ອຍບໍ່ເຄີຍເຫັນໂລການີ້. ໂອ້ ບັນຍາກາດຄັກຍາມມື້ແລງນີ້. ດຳໄຮ່ດຳນາແລ້ວເດ້ແຖວນີ້ໄດ໋. ນີ້ ເບິ່ງດຳນານີ້ ຖ່າຍຮູບແລ້ວນີ້. ເອົາບໍ່ຄົນດຳນານີ້ ເປັນໄດ ເອົາບໍ່? ດຳນາຊ່ວຍບໍ່ນີ້? ປ່ຽນຊຸດລົງໂລດນີ້. ໂອ້ ເປີດດຳຊ່ອຍເດ້ເນາະ. ລ້ຽງນາ ລ້ຽງນ້ຳລາວ. ເບິ່ງບ້ານເຮົາ ຄັກ ບັນຍາກາດນີ້. ແມ່ນ ເພິ່ນເຮັດນາໄຟເດ້ເພິ່ນນະ. ຄັກ ບັນຍາກາດ. ດຽວຈະໄດ້ລ້ຽງນ້ຳເຂົາ. ມາພີ່ນ້ອງມາ ດຳນາຊ່ອຍ. ຮະ ແລ້ວໄວໄດ໋ຂ້ອຍ. ນີ້ນາງໄກ່ ໄກ່ສາວນ້ອຍນີ້. ເດີຄົນເອີຍ. ເອົາ ເອົາບໍ່ ເອົາບໍ່ ມາເດີ. ເປັນລູກເຂີຍດຳນາຊ່ອຍເນາະ. ຮະ ປາ ທີໜຶ່ງຢູ່ໃດ. ເອົາຈັກມັດໜຶ່ງພໍເນາະ. ຕາມທາງນະ. ເຂົາຄືຊິງາມເນາະ ບັດອັນແລ້ວເນາະ. ວ້າຍ ຊິບໍ່ມາຫາເປັນເຂີຍແຖວນີ້ບໍ່? ຮັບຢູ່ບໍ່ແຖວນີ້ຫາ? ບັນຍາກາດນີ້ພໍດີເດີ ບໍ່ໜາວບໍ່ຮ້ອນປານໃດເນາະ. ໂອ້ ບໍ່ໄຫວແລ້ວຂ້ອຍ. ເຮົາກໍຊິໄປລໍ ໄປຖ້າເຮືອຢູ່ພຸ້ນ ແລ້ວກໍຕອນນີ້ເຮືອຝັ່ງລາວກຳລັງມາ. ໂອ້ຍ. ຄັກໆໆໆ ບັນຍາກາດ ບັນຍາກາດ ເຕັມເຮືອເລີຍ ເຮືອກຳລັງມາຈອດຄິວ. ພາບບັນຍາກາດທາງຝັ່ງລາວເນາະ ແຂວງຄຳມ່ວນ ອາກາດກຳລັງດີ ແຕ່ບາງບ່ອນກຳລັງຄຶ້ມ ຝົນກຳລັງຊິຕົກ. ເຮົາກຳລັງຊິຍ່າງໄປຂຶ້ນເຮືອເນາະ. ຂອງກຳລັງໄຫຼຢູ່. ຕອນນີ້ກຳລັງຂຶ້ນເຮືອນີ້ ບັນຍາກາດ ບັນຍາກາດ. ເຮົາກໍຊິມາເຫັນໂຮງແຮມຣີເວີລຽວ ກໍຍາກເນາະ. ແລ້ວເຮົາເຊົ່າລົດຈັກຢູ່ນີ້ ນີ້ລົດຈັກເພິ່ນມີໃຫ້ເຊົ່າມື້ໜຶ່ງ 300 ເນາະ ມາເຊົ່າເດີ.